ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ມື້ນີ້ມາຂາຍໂຣຕີກັບໂຕໂນ່ກັບສາວຫຼ້າໃຫຍ່ຄືເກົ່າ. ເພິ່ນມາຂວດຖ່ານ ນ້ອງເພິ່ນເຜົາ ເອົາຂີ້ດິນປົກ ບໍ່ຮູ້ວ່າໝົດແລ້ວຫຼືຍັງ. ສະບາຍດີສາວຫຼ້າໃຫຍ່. ໂດຍ ສະບາຍດີ. ພໍໄດ້ດັງ ຍັງຢູ່ ມັນປະກວດບໍ່ເບິດ. ຍັງບໍ່? ຍັງ. ເຮົາຕ້ອງເອົາອອກຕາກກ່ອນ ມັນປຽກ ມັນບັກຖືກຂີ້ດິນ. ມັນຄືເຕົາ ເຮົາເຜົາເນາະ. ຄັນເຮັດແບບນີ້ ເຮົາປັ້ນຂີ້ດິນດາກເຮົາເປັນຫຍັງ? ຄືເຮັດ ຄືລຸງຫູໜວກລາວຢູ່ສວນນັ້ນ ສາວທອງຢູ່ແຕ່ເກົ່າຫັ້ນເດ້. ໄມ້ຫຍັງນີ້? ໄມ້ຫຍັງວະ? ໄມ້ດູ່ ໄມ້ແປະ ໄມ້ດູ່. ໄມ້ແປະ. ເຂົາຂວດບໍ່ເປັນ. ປົກໝົດ. ເຫັນບໍ່? ຍັງຢູ່. ເຮົາໝຸ່ນບໍ່ ຫຼືວ່າບໍ່ໝຸ່ນບໍ່ໄດ້? ຍັງໄດ້ຢູ່. ນີ້ເຕົາຂີ້ດິນ. ຂວດໄປຂວດມາໄດ້ເຄິ່ງສອບບໍ່ໄດ້ນີ້. ຖ້າມັນແຫ້ງ ອັນນັ້ນ ມັນແຫ້ງແລ້ວມັນກ້າໄດ້. ໄມ້ອັນແຕກ. ສະບາຍດີ. ອັນນີ້ກໍຫຼານ. ສະບາຍດີລູກ. ສະບາຍດີ ສະບາຍດີກໍຍົກມືນຳ ວາງກ່ອນນັ້ນນະ. ສະບາຍດີ ສະບາຍດີລູກໂຕໂນ່. ນີ້ເຫັນບໍ່ ໂຕໂນ່ຍັງສະບາຍດີ. ໂອ້ຍ ເຮັດຫຍັງອັນນີ້? ຈີ່ໜັງ. ເອົາເຕົາກຳລັງດັງໄຟ ຕຽມຕີໂຣຕີ. ຮຽນຢູ່ຫ້ອງໃດນ້ອຍ? ມ.1 ມ.1. ອ່ານໄດ້ຂຽນໄດ້ແລ້ວແມ່ນບໍ່? ຮຽນໄດ້ທີເທົ່າໃດ? ທີສາມ. ແນ່ ຮຽນເກັ່ງຢູ່ໃດ໋ ຫຼານສາວຫຼ້າໃຫຍ່. ໂອ້ຍ ລູກໂຕໂນ່ກໍແລ່ນຫຼິ້ນ. ມື້ນີ້ບໍ່ໄດ້ອອກນອກທາງມື້ນີ້ ເພາະວ່າລົມເລີຍ. ນ້ອງມາຂວດຖ່ານຊ່ອຍແມ່ໄວ້ ມາຂວດຖ່ານຊ່ອຍແມ່. ຍັງໄໝ້ບໍ່ໝົດ. ເອົ້າ. ເບິດ ເນາະ ເຫຼືອເທົ່ານີ້. ແທນຖ່ານ. ຕອນນີ້ສາວຫຼ້າໃຫຍ່ ກຳລັງຕີ ຕີແປ້ງ. ຕີໃຫ້ມັນຄົບຫົກກ້ອນ ດຽວຄ່ອຍເອົານ້ຳມັນໃສ່. ບໍ່ໄດ້ໃສ່ຊຸບມື. ມັນເຢັນ. ຫຼືວ່າຫາກະປັ້ນມັນລະມັນ ພໍບໍ່? ມັນບໍ່ມີ ມັນ ຄັ້ນຍັງບໍ່ໄດ້ປານໃດເດ້ ນີ້ ໂດຍ. ເປັນຫຍັງຫັ້ນນະ? ອໍ ແມ່ຍາຍຊື້ຫົວກຸ້ງມາທອດ. ມັນໜາວແລ້ວ. ອາກາດເຢັນ ຫຼືວ່າເຮົາໃສ່ນ້ຳມັນບໍ່ພໍບໍ່? ມັນໄດ້ຢູ່. ຕອນນີ້ສາວຫຼ້າໃຫຍ່ກໍເລີ່ມຕີໂຣຕີ. ດຽວໃຫ້ຄ່ອງກວ່ານີ້ກ່ອນ. ຈັກອາທິດແຫຼະ ສາວຫຼ້າໃຫຍ່ຕີ? ທິດໜຶ່ງ. ແຜ່ນທີຫ້າ ຕີອີກແຜ່ນໜຶ່ງ ຂ້ອຍກໍທອດ. ຕອນນີ້ກຳລັງເອົານ້ຳມັນໃສ່ ເອົາເນີຍໃສ່. ໄປລ້າງແລ້ວ. ທອດໃຫ້ມັນບໍ່ໃຫ້ກອບປານໃດບໍ່ ສາວຫຼ້າໃຫຍ່? ແມ່ນ. ໃຫ້ມັນນຸ້ມໆ ເວລາເຮົາຫໍ່ກໍຫໍ່ສະບາຍ. ຫອມເດ້ພໍ່ແມ່ພີ່ນ້ອງ ສັ່ງໄດ້ເດີ ເຂດດົງນາຄຳ ໝູ່ເພື່ອນ FC ທັງຫຼາຍ ພີ່ໆນ້າໆ ຢູ່ບ້ານດົງນາຄຳ ສັ່ງໄດ້ເດີ. ແລ້ວນ້ອງເພິ່ນກໍແລ່ນຫຼິ້ນ ດີໃຈແຮງຊື່ນ. ເອົ້າ ຄືມັນຢູ່ພີ້ອີກນະ ໄປບ່ອນອື່ນຕິ. ມັນບໍ່ຢາກໄປ ເພາະມັນໄປລູດມາເອງ. ໂອ້ຍ. ນີ້ໃຫ້ແມ່ທອດແລ້ວ ໃຫ້ແມ່. ໂອເຄ ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານ. ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳແດ່ເດີ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ເຈີກັນຄລິບໜ້າ ພໍ່ແມ່ພີ່ນ້ອງ ສະບາຍດີເດີ ສາວຫຼ້າໃຫຍ່. ໂດຍ.